ໃນປັດຈຸບັນຄົນລາວຖືກແບນບໍ່ໃຫ້ເຂົ້າສະຫະລັດອາເມລິກາເດັດຂາດ, ລວມທັງໄດ້ຮຽກໂຕເອກອັກຄະລັດຖະທູດປະຈຳ ສປປ ລາວ ກັບຄືນສະຫະລັດອາເມລິກາເປັນທີ່ຮຽບຮ້ອຍ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການທູດລະຫວ່າງສະຫະລັດອາເມລິກາ ແລະກະ ສປປ ລາວ ຫຼັງຈາກທີ່ວ່າປະທານາທິບໍດີ ໂດນັລ ທຣຳ ມີການແບນຄົນລາວບໍ່ໃຫ້ເຂົ້າສະຫະລັດອາເມລິກາເດັດຂາດ, ລວມທັງການເນລະເທດຄົນລາວທີ່ຢູ່ໃນອາເມລິກາກັບຄືນມາ ສປປ ລາວ ແລະກະມີການຮຽກໂຕທູດທີ່ວ່າປະຈຳ ສປປ ລາວ ກັບຄືນອາເມລິກາເປັນທີ່ຮຽບຮ້ອຍ, ເຊິ່ງວ່າຂອງລາວເຮົາກະບໍ່ເວັ້ນ ແລະກະອີກຈາກຫຼາຍຊາດເນາະ ທີ່ວ່າຖືກຮຽກໂຕກັບ ກໍຄືເລື່ອງຂອງການທູດໄດ້ພັກໄວ້ກ່ອນ. ຄືທູດກ່ອນທີ່ເພິ່ນຈະກັບເນາະ ເພິ່ນກໍໄດ້ມີການເຂົ້າໄປຢ້ຽມຄຳນັບ ແລະກະອຳລາກັບທ່ານຮອງປະທານປະເທດ ກໍຄືທ່ານນາງ ປານີ ຢາທໍ່ຕູ້ເນາະ ກ່ອນທີ່ຈະເດີນທາງກັບສະຫະລັດອາເມລິກາ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈໜັງສືພິມລາວພັດທະນາ. ໃນວັນທີ 15 ມັງກອນ 2026 ທີ່ສະພາແຫ່ງຊາດ, ທ່ານນາງ ປານີ ຢາທໍ່ຕູ້ ຮອງປະທານສະພາແຫ່ງຊາດຂອງລາວ ໄດ້ຕ້ອນຮັບການເຂົ້າຄຳນັບຂອງທ່ານນາງ ຮີເຕີ ວາເຣຍວາ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສະຫະລັດອາເມລິກາປະຈຳ ສປປ ລາວ ໃນໂອກາດສຳເລັດການປະຕິບັດໜ້າທີ່ການທູດຢູ່ ສປປ ລາວ. ໂອກາດດັ່ງກ່າວ, ທ່ານນາງ ປານີ ຢາທໍ່ຕູ້ ໄດ້ສະແດງຄວາມຊົມເຊີຍ ແລະກະຕີລາຄາສູງຕໍ່ຜົນສຳເລັດໃນການປະຕິບັດໜ້າທີ່ການທູດຢູ່ ສປປ ລາວ ຕະຫຼອດໄລຍະເວລາເກືອບ 2 ປີທີ່ຜ່ານມາ, ເຊິ່ງທ່ານເອກອັກຄະລັດຖະທູດໄດ້ປະກອບສ່ວນຢ່າງຫ້າວຫັນເຂົ້າໃນການສົ່ງເສີມ ແລະກະຊຸກຍູ້ການພົວພັນຮ່ວມມືລະຫວ່າງ ສປປ ລາວ ແລະ ສະຫະລັດອາເມລິກາໃນຫຼາຍດ້ານ, ເປັນຕົ້ນການຊຸກຍູ້ການແລກປ່ຽນຢ້ຽມຢາມລະຫວ່າງຄະນະຜູ້ແທນຂອງສະຫະລັດອາເມລິກາ ແລະ ສປປ ລາວ ໃນຫຼາຍລະດັບ ແລະກະຫຼາຍຂະແໜງການ, ການປະສານງານໃນການຈັດຕັ້ງປະຕິບັດບັນດາໂຄງການຮ່ວມມືສອງຝ່າຍ ໃນຂອບເຂດຂອງການປາບປາມຢາເສບຕິດ ແລະການບັງຄັບໃຊ້ກົດໝາຍ, ວຽກງານເກັບກູ້ລະເບີດທີ່ຍັງບໍ່ທັນແຕກ ຫຼືວ່າ UXO, ການຮ່ວມມືດ້ານເສດຖະກິດ, ການຄ້າ, ການສຶກສາ, ສາທາລະນະສຸກ, ໂພຊະນາການ, ວັດທະນະທຳ ແລະອື່ນໆ. ທ່ານຮອງປະທານປະເທດແຫ່ງ ສປປ ລາວ ຍັງໄດ້ອວຍພອນໃຫ້ທ່ານທູດ ຈົ່ງປະສົບຜົນສຳເລັດໃນໜ້າທີ່ໃໝ່ ແລະກະມີການເດີນທາງກັບຄືນປະເທດດ້ວຍຄວາມສະຫວັດດີພາບ. ທ່ານເອກອັກຄະລັດຖະທູດກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານຮອງປະທານປະເທດ ແລະສະແດງຄວາມຂອບໃຈຕໍ່ລັດຖະບານຂອງ ສປປ ລາວ ກໍຄືພາກສ່ວນທີ່ກ່ຽວຂ້ອງຂອງລາວ ທີ່ໄດ້ໃຫ້ການສະໜັບສະໜູນ ແລະການຮ່ວມມືຕະຫຼອດໄລຍະການປະຕິບັດໜ້າທີ່ການທູດຂອງຕົນຢູ່ ສປປ ລາວ ຈົນໄດ້ຮັບຜົນສຳເລັດເປັນຢ່າງດີ. ອັນນີ້ຄືທ່ານເອກອັກຄະລັດຖະທູດຂອງສະຫະລັດອາເມລິກາເນາະ ເພິ່ນໄດ້ເຂົ້າໄປຢ້ຽມຄຳນັບ ແລະກະກ່າວຄຳອຳລາກັບທ່ານຮອງປະເທດ ກໍຄືທ່ານນາງ ປານີ ຢາທໍ່ຕູ້ ຢູ່ທີ່ສະພາແຫ່ງຊາດເນາະ ກ່ອນທີ່ຈະເດີນທາງກັບ. ແລະຕໍ່ມາກໍຄືທ່ານເອກອັກຄະລັດຖະທູດຂອງສະຫະລັດອາເມລິກາ ໄດ້ເຂົ້າຢ້ຽມຄຳນັບທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະການຄ້າເຊັ່ນກັນເນາະ, ເຊິ່ງວ່າເນື້ອໃນຂອງຂ່າວໄດ້ມາຈາກຂ່າວສານອຸດສາຫະກຳ ແລະການຄ້າ. ໃນວັນທີ 15 ມັງກອນ 2026 ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະການຄ້າ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມອຳລາຂອງທ່ານນາງ ຮີເຕີ ວາເຣຍວາ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສະຫະລັດອາເມລິກາປະຈຳ ສປປ ລາວ ໃນໂອກາດທີ່ທ່ານໄດ້ສຳເລັດວາລະການດຳລົງຕຳແໜ່ງການທູດຢູ່ ສປປ ລາວ. ໃນໂອກາດນີ້ ທ່ານລັດຖະມົນຕີໄດ້ກ່າວສະແດງຄວາມຊົມເຊີຍ ແລະຕີລາຄາສູງຕໍ່ບົດບາດການນຳພາ ກໍຄືການມຸ່ງໝັ້ນສ່ວນຕົວຂອງທ່ານທູດ ຮີເຕີ ວາເຣຍວາ ໃນການຊຸກຍູ້ ແລະການສົ່ງເສີມສາຍພົວພັນ ແລະການຮ່ວມມືລະຫວ່າງ ສປປ ລາວ ແລະສະຫະລັດອາເມລິກາ. ທັງສອງຝ່າຍໄດ້ທົບທວນຄືນໝາກຜົນຂອງການຮ່ວມມື, ໂດຍສະເພາະແມ່ນການຈັດຕັ້ງປະຕິບັດສັນຍາການຄ້າສອງຝ່າຍ ແລະສັນຍາຂອບຂອງການຮ່ວມມືດ້ານການຄ້າ ແລະການລົງທຶນ ຫຼືວ່າ TIFA. ນອກຈາກນີ້ຍັງໄດ້ສະເໜີແລກປ່ຽນກ່ຽວກັບເລື່ອງຂອງການສືບຕໍ່ຊຸກຍູ້ສົ່ງເສີມການຄ້າ, ການລົງທຶນ ແລະການແລກປ່ຽນຂໍ້ມູນແກ້ໄຂຄວາມຜິດດ່ຽງດ້ານຕົວເລກການຄ້າສອງຝ່າຍ ແລະການແກ້ໄຂມາດຕະການຕັ້ງພາສີຂອງສະຫະລັດອາເມລິກາຕໍ່ກັບສິນຄ້າສົ່ງອອກຂອງລາວ ແລະບັນຫາອື່ນໆ. ອີງຕາມຂໍ້ມູນສະຖິຕິໃນປີ 2025 ສະຫະລັດອາເມລິກາເປັນຕະຫຼາດສົ່ງອອກອັນດັບທີ 5 ຂອງ ສປປ ລາວ. ການລົງທຶນໃນ ສປປ ລາວ ກໍໄດ້ຂະຫຍາຍຕົວ 135 ຫົວໜ່ວຍທຸລະກິດ, ລວມມູນຄ່າທັງໝົດແມ່ນ 79.1 ລ້ານໂດລາສະຫະລັດ, ຈັດຢູ່ໃນອັນດັບທີ 9 ຂອງນັກລົງທຶນຕ່າງປະເທດ. ໃນຕອນທ້າຍ, ທ່ານລັດຖະມົນຕີໄດ້ສະເໜີໃຫ້ສະຫະລັດອາເມລິກາສືບຕໍ່ໃຫ້ຄວາມສຳຄັນຕໍ່ການພັດທະນາຂອງປະເທດດ້ອຍພັດທະນາ ຫຼືວ່າ LDC ເຊັ່ນ ສປປ ລາວ ເພື່ອຫຼຸດຜ່ອນຜົນກະທົບຈາກຕ່ອງໂສ້ອຸປະທານຂອງໂລກ ແລະກະເສີມສ້າງຄວາມໝັ້ນຄົງທາງດ້ານເສດຖະກິດ. ພ້ອມກັນນັ້ນ, ທ່ານກໍໄດ້ອວຍພອນໃຫ້ທ່ານນາງ ຮີເຕີ ວາເຣຍວາ ຈົ່ງປະສົບຜົນສຳເລັດໃນໜ້າທີ່ວຽກງານໃໝ່ ແລະຫວັງຢ່າງຍິ່ງວ່າຈະໄດ້ສືບຕໍ່ຮ່ວມມືກັບຜູ້ສືບທອດຕຳແໜ່ງໃນອະນາຄົດ. ອັນນີ້ກໍຄືທ່ານທູດເນາະ ໄດ້ເຂົ້າໄປຢ້ຽມອີກການນຳຂອງລາວອີກທ່ານໜຶ່ງເນາະ ກໍຄືກ່ອນທີ່ຈະກັບ ແລ້ວກະມີການເຂົ້າໄປກ່າວຄຳອຳລາເນາະ ເຊິ່ງວ່າໄປແລ້ວສຳລັບທູດອາເມລິກາເນາະ ຫຼັງຈາກນີ້ ຫຼັງຈາກທີ່ວ່າທ່ານໂດນັລ ທຣຳ ໄດ້ອອກຄຳສັ່ງ ກໍຄືຖອນທູດຈາກຫຼາຍໆຊາດ ລວມທັງ ສປປ ລາວ ຂອງເຮົາ. ຕອນນີ້ອາເມລິກາກໍຄືແບນລາວເຮົາ 100% ເນາະ ແບນແບບບໍ່ໃຫ້ຄົນລາວເຂົ້າໄປສະຫະລັດອາເມລິກາ ເຂົ້າໄປບໍ່ໄດ້ເດັດຂາດ ແມ້ແຕ່ໄປທ່ອງທ່ຽວກໍບໍ່ສາມາດທີ່ຈະເຂົ້າໄປໄດ້. ແລະ ຊ່ວງນີ້ອາເມລິກາກໍກຳລັງທະຍອຍສົ່ງຄົນລາວກັບຄືນມາປະເທດຢ່າງຕໍ່ເນື່ອງເນາະ. ຫຼາຍຄົນອາດຈະໄດ້ເຫັນຂ່າວໆ ຜູ້ທີ່ວ່າມີຄະດີຕິດໂຕຢູ່ໃນສະຫະລັດອາເມລິກາກໍຈະຖືກຈັບ ແລະ ກໍສົ່ງກັບມາປະເທດລາວຂອງເຮົາທັນທີເນາະ. ຜູ້ທີ່ວ່າມີເອກະສານຖືກຕ້ອງ ແລະ ກໍບໍ່ໝົດອາຍຸ ສາມາດທີ່ຈະຢູ່ຕໍ່ໄດ້, ແຕ່ວ່າຖ້າວ່າໝົດແລ້ວກໍຈະຖືກສົ່ງກັບມາຄືກັນ. ຄົນທີ່ຖືກສົ່ງກັບຄືນມາລາວ ກໍຈະກາຍເປັນຄົນທີ່ບໍ່ມີສັນຊາດ ແລະ ກະມີພຽງບັດສີເຫຼືອງ ທີ່ວ່າເຂົາເຈົ້າອອກໃຫ້ຊົ່ວຄາວ ເປັນບັດປະຈຳຕົວຊົ່ວຄາວ. ກ່ອນຈະຢູ່ໃນລາວໄດ້ ກໍຕ້ອງມີຄົນໄປຄ້ຳປະກັນເອົາອອກມາ, ບໍ່ແມ່ນວ່າມາແລ້ວຊິຢູ່ໄດ້ເລີຍ, ກໍຄືຕ້ອງມີຜູ້ໄປຄ້ຳປະກັນ ເຊັນຮັບຮອງຕ່າງໆ ກ່ອນທີ່ຈະອອກມາຢູ່ໃນສັງຄົມໄດ້. ຖ້າວ່າບໍ່ມີຄົນຄ້ຳປະກັນ ກໍຈະຖືກຂັງຕໍ່ໄປ ແລະ ກໍອາດຈະຖືກສົ່ງຕໍ່ໄປຍັງປະເທດທີສາມ ທີ່ເຂົາຕ້ອງການປະຊາກອນເພີ່ມ. ຖ້າວ່າຄົນທີ່ຖືກເນລະເທດມາຢູ່ຄົບ 2 ປີ ໂດຍທີ່ວ່າບໍ່ສ້າງເລື່ອງບໍ່ສ້າງລາວ ແລະ ກະຈະໄດ້ຖືສັນຊາດລາວຄືນເນາະ. ກໍຄືອັນນີ້ສອບຖາມຈາກຜູ້ທີ່ວ່າເຂົາເຈົ້າຖືກເນລະເທດມາເນາະ. ຂໍເປັນກຳລັງໃຈໃຫ້ຄົນທີ່ວ່າຖືກເນລະເທດທຸກຄົນ, ຂໍໃຫ້ເລີ່ມຕົ້ນຊີວິດໃໝ່ໃນບ້ານເກີດເມືອງນອນຂອງຕົນເອງອີກຄັ້ງໜຶ່ງເນາະ. ກໍຄືບາງຄົນກໍເຖົ້າແກ່ແລ້ວ ຖືກສົ່ງກັບມາລາວ ກໍຕ້ອງໄດ້ມານັບໜຶ່ງໃໝ່ ເພາະວ່າມານີ້ມາແຕ່ໂຕເນາະ, ກໍຄືຕ້ອງໄດ້ມານັບໜຶ່ງໃໝ່ໃນບ້ານເກີດເມືອງນອນ. ຈັ່ງໃດກໍຕາມ ບ້ານເຮົາມັນກະສະບາຍໃຈກວ່າຢູ່ບ້ານເພິ່ນເມືອງທ່ານແນ່ນອນລະເນາະ. ເປັນຈັ່ງໃດກໍຢ່າ ທຸກຍາກກໍຕາມ ແຕ່ວ່າເຮົາຢູ່ໃນບ້ານເຮົາເອງ ເຮົາກໍມີຄວາມສຸກເນາະ. ຈັ່ງໃດກໍເປັນກຳລັງໃຈໃຫ້ທຸກຄົນທີ່ຖືກເນລະເທດກັບຄືນມາ ສປປ ລາວ ເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ໂດຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.